ຮອງເລຂາພັກແຂວງຈຳປາສັກ ເນັ້ນໜັກໃຫ້ຄະນະພັກຮາກຖານດ່ານສາກົນວັງເຕົ່າ ເອົາໃຈໃສ່ຫຼາຍບັນຫາເພື່ອພັດທະນາວຽກງານໃນຕໍ່ໜ້າ. ວັນທີ 5 ມີນາ 2026 ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງຈຳປາສັກ ຜູ້ຊີ້ນຳວຽກງານການເມືອງແນວຄິດ ວຽກງານພັກພະນັກງານຂັ້ນແຂວງ ໄດ້ເຄື່ອນໄຫວຊຸກຍູ້ວຽກງານຮອບດ້ານ ຢູ່ຫ້ອງການດ່ານສາກົນວັງເຕົ່າ ໃຫ້ກຽດຕ້ອນຮັບ ແລະ ຮ່ວມເຮັດວຽກໂດຍ ທ່ານ ຄຳປະຈັກ ແກ້ວພູວົງ ເລຂາຄະນະພັກຮາກຖານ ຫົວໜ້າຄະນະຄຸ້ມຄອງດ່ານຊາຍແດນສາກົນວັງເຕົ່າ, ມີການນຳແຂວງ, ການນຳພະແນກການກົມກອງທີ່ກ່ຽວຂ້ອງຂອງແຂວງ, ບັນດາທ່ານຕາງໜ້າຂະແໜງການກ່ຽວຂ້ອງຂອງດ່ານຊາຍແດນສາກົນວັງເຕົ່າເຂົ້າຮ່ວມ. ທ່ານ ຄຳປະຈັກ ແກ້ວພູວົງ ເລຂາຄະນະພັກຮາກຖານ ຫົວໜ້າຄະນະຄຸ້ມຄອງດ່ານຊາຍແດນສາກົນວັງເຕົ່າ ໄດ້ລາຍງານໂດຍຫຍໍ້ ວຽກງານນຳພາຊີ້ນຳຂອງຄະນະພັກຮາກຖານ ຄະນະຄຸ້ມຄອງດ່ານສາກົນວັງເຕົ່າ ແລະ ວຽກງານການຄຸ້ມຄອງດ່ານສາກົນວັງເຕົ່າ ເຊິ່ງໃຫ້ເຫັນຜົນງານດ້ານດີ, ຂໍ້ສະດວກ, ຂໍ້ຫຍຸ້ງຍາກໃນໄລຍະຜ່ານມາ ແລະ ຜ່ານທິດທາງແຜນການໃນຕໍ່ໜ້າ. ຈາກນັ້ນ, ບັນດາທ່ານການນຳທີ່ເຂົ້າຮ່ວມຕິດຕາມ ແລະ ພາກສ່ວນຂະແໜງການກ່ຽວຂ້ອງ ກໍໄດ້ມີຄຳເຫັນແລກປ່ຽນລາຍງານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ. ໃນນັ້ນມີວຽກງານຕຳຫຼວດກວດຄົນເຂົ້າອອກເມືອງ, ວຽກງານກວດກາສະກັດກັ້ນ ແລະ ກັກກັນພືດສັດ, ວຽກງານການເກັບລາຍຮັບຂອງພາສີ, ວຽກງານກວດກາ ແລະ ວຽກງານຕ້ານການສໍ້ລາດບັງຫຼວງ. ຈາກນັ້ນ, ທ່ານ ສຸພາບ ທຳມະຮັກສາ ຮອງເລຂາພັກແຂວງຈຳປາສັກ ກໍໄດ້ມີຄຳເຫັນໂອ້ລົມ ໂດຍເນັ້ນໜັກໃຫ້ຄະນະພັກຮາກຖານດ່ານ ຄະນະຄຸ້ມຄອງດ່ານຊາຍແດນສາກົນວັງເຕົ່າ ເອົາໃຈໃສ່ຫຼາຍບັນຫາຕົ້ນຕໍແມ່ນ ເອົາໃຈໃສ່ຕັ້ງໜ້າເສີມຂະຫຍາຍມູນເຊື້ອອັນດີງາມ, ບົດບາດອັນພົ້ນເດັ່ນຂອງດ່ານຊາຍແດນສາກົນວັງເຕົ່າ, ຄວາມສາມັກຄີເປັນປຶກແຜ່ນ, ສືບຕໍ່ວຽກງານທີ່ເປັນຈຸດສຸມໃຫຍ່ຕົ້ນຕໍແມ່ນ ຍູ້ແຮງການຈັດຕັ້ງເຊື່ອມຊຶມຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງ ແລະ ມະຕິກອງປະຊຸມໃຫຍ່ຂອງຄະນະພັກຮາກຖານດ່ານ ຄະນະຄຸ້ມຄອງດ່ານຊາຍແດນສາກົນວັງເຕົ່າໃຫ້ເຂົ້າສູ່ລວງເລິກ ເພື່ອແກ້ບັນຫາຕົວຈິງ ແລະ ນຳພາການພັດທະນາດ່ານຊາຍແດນສາກົນວັງເຕົ່າໃນຊຸມປີຕໍ່ໜ້າ, ໂດຍສະເພາະແມ່ນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ, ຕ້ອງເພີ່ມທະວີຍົກສູງຄວາມຮັບຜິດຊອບທາງດ້ານການເມືອງ, ຄວາມບໍລິສຸດຜຸດຜ່ອງຕໍ່ປະຊາຊົນ, ຕໍ່ພັກລັດຢ່າງຕັ້ງໜ້າ, ຕ້ອງສຶກສາອົບຮົມການເມືອງແນວຄິດ, ຍົກສູງການເປັນແບບຢ່າງນຳໜ້າຂອງຄະນະພັກ, ສະມາຊິກພັກ, ພະນັກງານລັດຖະກອນ ແລະ ພະນັກງານ ໃຫ້ເຂົ້າສູ່ຄຸນນະພາບຢ່າງໜັກແໜ້ນ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານໃນທຸກຂົງເຂດວຽກງານ.